ມື້ນີ້ກະວ່າງໆເນາະ ກະຈະມາເວົ້າກ່ຽວກັບໄກ່ຕີເນາະ ຫຼືວ່າການເລືອກເນາະ. ອັນນີ້ຈະເປັນແບບການເລືອກຊື້ໄກ່ພໍ່ພັນແມ່ພັນເນາະ. ອັນນີ້ຈະເອົາແບບໃນລາວກ່ອນ ແຕ່ວ່າເຮົາຢູ່ໃນລາວ ເຮົາຈະຊື້ແບບໃດເອົາມາເປັນພໍ່ພັນແມ່ພັນເນາະ ເພື່ອຕໍ່ຍອດ. ເພາະວ່າເລີ່ມແລກເຮົາ ຖ້າງົບມັນບໍ່ຫຼາຍຫັ້ນນະ ກະຖ້າຈະເອົາຈາກຝັ່ງໄທ ດຽວຄລິບໜ້າ ດຽວອັນນີ້ເອົາຄລິບນີ້ເອົາຝັ່ງລາວກ່ອນ ວ່າມັນກໍມີຫຼາຍຟາມເດ້ ແຕ່ວ່າໃນລາວມັນກໍມີຂອງດີໆຫັ້ນນະ ກໍເລີຍຈະມາວ່າ ເຮົາຈະເລືອກຟາມແບບໃດ ເລືອກແບບໃດມາ. ກ່ອນອື່ນເນາະ ເຮົາກໍຕ້ອງມາເບິ່ງກ່ອນວ່າ ໄກ່ທີ່ວ່າເຮົາຈະໃຊ້ ເຈົ້າຊິໃຊ້ໄກ່ຫຍັງ? ເຈົ້າຊິໃຊ້ໄຊງ່ອນບໍ່? ໄກ່ຫວຽດຫັ້ນນະ ໄກ່ຫວຽດ ໂຕມັນຈະຈຸດເດັ່ນເນາະ ໄຊງ່ອນມັນກະດູກໂຄງສ້າງດີ ດູກໃຫຍ່ເນາະ ອັນນີ້ຈຸດເດັ່ນເນາະ ສາມາດມາປະສົມກັບພະມ້າໄດ້ ແລ້ວກໍປະສົມກັບກ້ອຍໄດ້. ໄອ້ນີ້ຄືມັນເປັນການເສີມດູກເນາະ ແຕ່ສ່ວນໃຫຍ່ມັນເປັນສາຍພັດທະນາເນາະ ຖ້າວ່າຊິໃຊ້. ແຕ່ວ່າຖ້າງ່ອນກໍມີອີກທີມງານ ຫຼືວ່າມີອີກຟາມ ເຂົາກໍລ້ຽງແບບປົກກະຕິໃສ່ແບບນີ້ ຫາແບບນີ້ກໍໄດ້ ຖ້າເຈົ້າຈະເອົາໄຊງ່ອນ ແຕ່ວ່າມັນບໍ່ໄດ້ເປັນທີ່ນິຍົມເນາະ. ກະບາງບ່ອນມັນກໍຈະເປັນໄຊງ່ອນ ບາງບ່ອນມັນກະເປັນປາກອຍ. ປາກອຍກະຖືວ່ານິຍົມກັນ ແຕ່ວ່າມັນບາງເຂດກໍບໍ່ນິຍົມ ບາງເຂດກໍນິຍົມ. ແຕ່ຖ້າວ່າເປັນພະມ້າເນາະ ພະມ້ານີ້ມັນຫຼິ້ນໄດ້ທຸກບ່ອນເລີຍ ບໍ່ວ່າຈະເປັນບ່ອນໃດກໍເປັນຍອດນິຍົມເນາະ. ສຳລັບນີ້ ເລື່ອງລາຄາ ເລື່ອງອັນນີ້ນະ ກໍຖືວ່າດີ ດີຫຼາຍ. ເວລາເຮົາມາພັດທະນາເວລານັ້ນ ມັນຈະດີເນາະ. ຖ້າແບບທຽບເລື່ອງລາຄາເລື່ອງອັນນັ້ນ ກໍຄືມັນຂາຍງ່າຍກວ່າປາກອຍອີກ ມັນຂາຍງ່າຍກວ່າຊະນິດອື່ນ. ກະວ່າງ່າຍໆ ກໍຈະເອົາເປັນແບບພະມ້າກໍໄດ້ເນາະ. ອັນນີ້ແລ້ວຖ້າເຮົາເລືອກພະມ້າ ຫຼືວ່າຈະເອົາແບບໃດແບບໜຶ່ງ ເຮົາຈະເບິ່ງຈັ່ງໃດວ່າຟາມນັ້ນມັນຈະເປັນຈັ່ງໃດ? ໃນກໍລະນີເນາະ ເຮົາບໍ່ໄດ້ເອົາມາເປັນແບບລູກຟາມ ຫຼືບໍ່ໄດ້ລ້ຽງໃຫ້ເຂົາເນາະ ຄືເຮົາຕ້ອງການຊື້ຈາກເຂົາມາເພື່ອເອົາມາພັດທະນາເລີຍຫັ້ນນະ. ຢ່າງອື່ນເຮົາຕ້ອງເບິ່ງນຳຟາມເນາະ ເຂົາສາມາດຂາຍໄກ່ໄດ້ຈັ່ງໃດ ວິທີຂາຍເຂົາມັນເປັນແບບໃດເນາະ. ບາງຟາມມັນກະບາງເທື່ອມັນບໍ່ໃຫຍ່ ມັນບໍ່ອັນນັ້ນ ມັນບໍ່ແຂງ ການຕະຫຼາດບໍ່ໄດ້ ມັນກໍຢາກເກໜ້ອຍໜຶ່ງ ແລ້ວກໍຢາກວ່າເນາະ ມັນການຂາຍກໍຢາກຕ່າງໄປ. ເຮົາຕ້ອງມາເບິ່ງວ່າຟາມເນາະ ເບິ່ງເຂົາຂາຍ ເຂົາຂາຍໄດ້ຕະຫຼອດບໍ່? ຖ້າຊ່ອງທາງເນາະ ທາງຕິກຕັອກບໍ ທາງນັ້ນ ຊ່ວງນີ້ມັນກະຂາຍຍາກລະ ວ່າໄງ ມັນກໍຈະໄປທາງເຟສ ຫຼືວ່າເປັນທາງແຟນເພຈ ຫຼືວ່າໂປຣໄຟລ໌ເຂົາ ທີ່ເປັນໂປຣໄຟລ໌ດິຈິຕອນທີ່ເຂົາໃສ່ຫັ້ນນະ ໃສ່ປົກກະຕິ ຫຼືວ່າເຂົາເອົາໂພສລົງຂາຍ ແມ່ນຫຍັງຕ່າງໆຫັ້ນນະ ເຂົາປິດການຂາຍເປັນຈັ່ງໃດ? ເຂົາປິດການຂາຍ ມີຂາຍຕະຫຼອດບໍ່ ຫຼືວ່າຂາຍໄດ້ແດ່ ຂາຍບໍ່ໄດ້ແດ່? ແລ້ວຖ້າເຂົາຂາຍບໍ່ຄ່ອຍໄດ້ ເຮົາເອົາມາ ເຮົາກໍຢ້ານວ່າມັນບໍ່ໄດ້ຂຶ້ນມາ ມັນຍາກ. ຖ້າເຮົາແບບເອົາມາເນາະ ເຮົາມາເຮັດລຸ້ນ 2 ເດືອນຂາຍ ມັນຊິໄດ້ບໍ່? ຖ້າວ່າມັນຈະບໍ່ໄດ້ ເຮົາກໍບໍ່ຄວນເລືອກຟາມນັ້ນເນາະ. ເຮົາຕ້ອງເບິ່ງຈຸດຂອງເຂົາວ່າ ໃນລະດັບທີ່ເຂົາຫັ້ນນະ ມັນເປັນລະດັບໃດ. ຖ້າວ່າມີຊື່ສຽງ ມີຈຸດເດັ່ນ ມີອັນນັ້ນ ຂາຍໄດ້ຕະຫຼອດ ມັນກໍເປັນຕາຊື້ເນາະ. ບາງບ່ອນນະ ກະວ່າແຫຼະ ເຂົາເປັນຟາມເນາະ ທີ່ເວົ້າຕັ້ງແຕ່ບໍ່ໄດ້ເອີ່ຍຊື່ໃດ ແຕ່ກໍພໍຈະເດົາໄດ້ດອກ ເປັນຟາມທີ່ນຳສາຍພັນດີໆຈາກຝັ່ງໄທເຂົ້າມາເນາະ. ເອົາມາແລ້ວ ເອົາມາປະສົມ ມາພັດທະນາຕໍ່ຢູ່ລາວ ກໍຖືວ່າໃຫຍ່ພໍສົມຄວນເນາະ. ອັນນີ້ກະລະດັບໃຫຍ່ ແລ້ວຟາມນັ້ນ ເຫັນລາວໂພສເນາະ ລາວຈະຂາຍໄດ້ໄວ ບາງເທື່ອກະ 5 ນາທີ 10 ນາທີ 30 ນາທີ. ບາງໂຕລາຄາໜັກໆ ກະອາດຈະໃຊ້ເວລາແດ່ ແຕ່ກະເປັນສາຍ ລາວຈະບອກສາຍເລືອດ ບອກວ່າ ພໍ່ນີ້ແມ່ ພໍ່ນີ້ແມ່ນໂຕໃດ ແມ່ນີ້ແມ່ນໂຕໃດ ລູກຂອງໂຕນີ້ເປັນແບບໃດ ມັນຈະມີອັນນັ້ນໃຫ້. ຄືຖ້າວ່າຄົນທີ່ຕິດຕາມມາຕະຫຼອດ ແທບຈະເບິ່ງຊື່ພໍ່ຊື່ແມ່ ແລ້ວກໍແມ່ນພໍ່ພັນແມ່ພັນ ແລ້ວກໍບາງຄົນກໍປິດທັນທີເລີຍ. ແຕ່ບາງຄົນກໍອາດຈະໃຊ້ເວລາໜ້ອຍໜຶ່ງໃນການເບິ່ງເນາະ ບາງຄົນຖ້າໃໝ່ໆນະ ຖ້າຄົນຮູ້ເນາະ ເບິ່ງຊື່ນາມສະກຸນມັນກໍຮູ້ວ່າມັນເປັນໂຕໃດ ແນວທາງແບບໃດ ເຂົາຈະຮູ້ ແລ້ວເຂົາຈະສາມາດເລືອກໄດ້ເລີຍວ່າ ຈະປິດຫຼືບໍ່ປິດ ມັນເປັນສິ່ງທີ່ນັ້ນ. ແລ້ວເຂົາກໍສາມາດເອົາລູກໄກ່ເນາະ ທີ່ຊື້ຕໍ່ກັນນະ ແບບວ່າຜູ້ນີ້ປິດເນາະ ເອົາໄປລ້ຽງ ລ້ຽງໃຫຍ່ ບາງຄົນກໍມາຖາມຊື້ໄປໃຊ້ງານຕໍ່ ມັນກໍຖືວ່ານະ ຟາມລາວກໍປະສົບຜົນສຳເລັດເດ້ ມີທັງໄກ່ເນາະ ເອົາໄປຕໍ່ຍອດ ເອົາໄປຕັ້ງເລົ້າໄປນັ້ນ ເອົາໄປໄດ້ເນາະ. ຖ້າເຈົ້າບໍ່ນັບ ບາງເທື່ອມັນກະ ຖ້າຄົນໄປຄິດແຕ່ວ່າມັນເປັນສັດລ່າແລ້ວໃຊ້ບໍ່ໄດ້ ກະບໍ່ແມ່ນດອກ. ຄືໄກ່ມັນຈະຢູ່ທີ່ຕົວມັນເອງເນາະ ແຕ່ວ່າສັດລູກສັດຫຼານແມ່ນເອົາໄວ້ໃຊ້ກັບສາຍພັດທະນາ ເວລາໄປອ້າງ ເວລາໄປບອກວ່າອັນນັ້ນອັນນີ້ ບາງຄົນກໍຄິດວ່າ ໂອ້ ສັດລ່າແລ້ວມັນຈະບໍ່ເກັ່ງ. ມັນຂຶ້ນຢູ່ກັບວ່າຫຼານກະຢ່າ ມັນ ພໍ່ມັນແມ່ນລູກໂຕໃດ ລະແມ່ມັນນະ ສາຍມັນເປັນຈັ່ງໃດຫັ້ນນະ ມັນຂຶ້ນຢູ່ກັບຈຸດນັ້ນເນາະ ເວລາປະສົມ. ອັນນີ້ກໍຖືວ່າລາວກໍໃຊ້ໄດ້ເດ້ ລາວກໍຂາຍ ລາວກໍນັ້ນໄດ້ຕະຫຼອດ ກໍຖືວ່າເປັນຟາມທີ່ຖືວ່າເນາະ ໃຊ້ໄດ້ ສາມາດມີຄວາມເຊື່ອໝັ້ນເນາະ ຟາມນີ້ເນາະ. ກະບໍ່ແນ່ໃຈເນາະ ມັນ ຟາມລາວເຫັນວ່າມີແຖວບໍ່ໂອ ຫຼືວ່າໄຊສົມບູນ ມັນມີສອງຈຸດ ຂ້ອຍກໍບໍ່ແນ່ໃຈຄືກັນອັນນີ້ ແຕ່ວ່າລາວມີຈຸດໜຶ່ງເນາະ ຢູ່ທາງບໍ່ໂອນີ້ ຢູ່ບໍ່ໂອນະຄອນຫຼວງນີ້ນະ ມີຢູ່ແຖວນີ້ ເພາະວ່າລາວເລາະສົ່ງເນາະ ໃນນະຄອນຫຼວງ ມີເອົາລົດໃຫຍ່ ຮອດວັນເສົາວັນທິດບໍ່ ລາວສົ່ງຄືກັນ. ອັນນີ້ກໍຖືວ່າຖ້າເອົາໄປເນາະ ເອົາໄປຕັ້ງເລົ້າເອົາໄປນະ ແຕ່ວ່າເຮົາຕ້ອງໄດ້ເລືອກເນາະ ຕ້ອງໄດ້ເລືອກ ແລ້ວກໍອາດຈະມີ ຖ້າອັນນັ້ນມັນອາດຈະລາຄາມັນອາດຈະແພງໜ້ອຍໜຶ່ງ ຫຼືວ່າແມ່ນຫຍັງ ມັນກໍບໍ່ໄດ້ແພງດອກ ຖ້າແບບມັນຂ້ອຍຊື້ປົກກະຕິກໍສ່ຳໄກ່ທຳມະດາຫັ້ນແຫຼະ ຂ້ອຍກໍບໍ່ໄດ້ຊື້ວ່າມັນຈະແພງ ຖ້າລາຄາແບບທີ່ລາວຕັ້ງໄວ້ຫັ້ນນະ ກໍປົກກະຕິ. ອັນນີ້ກໍຖືວ່າໄດ້ເນາະ. ຖ້າໄປເຈີແບບບາງຟາມ ບາງຟາມເຂົາຈະເປັນແບບວ່າ ອາດຈະເຄີຍມີຊື້ບໍ່ ຫຼືວ່າເຄີຍມີນັ້ນ ແຕ່ວ່າຖ້າຂາຍບໍ່ໄດ້ເນາະ ມີເລື່ອງເນາະ ໂຄສະນາຊວນເຊື່ອບໍ່ ຫຼືວ່າບັນຍາຍສັບພະຄຸນແບບນັ້ນແບບນີ້ ຫຼືວ່າເວົ້າກ່ຽວກັບເລື່ອງແຈກໄກ່ແບບເຮັດທີ່ວ່າມັນເປັນການຕະຫຼາດນະ ແບບ ຄືຂ້ອຍກໍບໍ່ໄດ້ແອນຕີ້ເດ້ ແຕ່ວ່າກະໃຫ້ຟັງການວິເຄາະຊື່ໆ. ຖ້າແບບວ່າການແຈກເນາະ ແຈກກໍເຮັດໃຫ້ຄົນຢາກໄດ້ ແລ້ວມັນມີເງື່ອນໄຂ ສົມມຸດວ່າເຈົ້າແຊຄລິບ ແຊຫຍັງ ແລ້ວກໍລຸ້ນ ກໍຄືມັນເປັນແບບການຕະຫຼາດແບບອັນນັ້ນຫຼາຍ ແບບວ່າຖ້າເຈົ້າ ຂອງເຈົ້າມັນດີແທ້ນະ ກໍບໍ່ຈຳເປັນຕ້ອງແຈກຕ້ອງໂຊຫຍັງ. ອັນນີ້ຂ້ອຍກໍຄິດວ່າຂ້ອຍກໍຈະມີແຈກ ແຕ່ວ່າຂ້ອຍແຈກໃຫ້ຊື່ໆ ບໍ່ໄດ້ອັນນັ້ນ. ຖ້າວ່າໂຕຂ້ອຍຊິໃຫ້ ຂ້ອຍກໍໃຫ້ຊື່ໆ ສຳລັບຟາມຂ້ອຍເອງເດ້. ແຕ່ແບບການແຈກມັນແມ່ນແບບ ຂ້ອຍກໍບໍ່ຄ່ອຍມັກຄືກັນວ່າ ແຈກກັນຈັ່ງຊັ້ນຈັ່ງຊີ້ ເພື່ອແບບມັນຈະດຶງດູດລູກຄ້າເກ້ເຂົ້າມາຫຼາຍຫັ້ນນະ. ມັນບໍ່ແມ່ນວ່າພວກທີ່ມັນຈິງໃຈ ຫຼືພວກທີ່ເຂົາຕ້ອງການຊື້ເຮົາ ແຕ່ເຂົາຕ້ອງການຟຣີຈາກເຮົາຊື່ໆ ມັນຈະໄດ້ພວກນັ້ນເຂົ້າມາ. ບາງເທື່ອມັນກະ ມັນບໍ່ໄດ້ມີປະໂຫຍດຫຼາຍ ຖ້າວ່ານັ້ນນະ ແຕ່ວ່າມັນມີປະໂຫຍດບ່ອນວ່າ engage ມັນຂຶ້ນເນາະ. ຖ້າວ່າແຊ ຫຼືວ່າບໍ່ວ່າຈະຊ່ອງທາງໃດກໍຕາມນະ ແຊຫຼາຍໆ ມັນມີຜົນເນາະ engage ມັນຂຶ້ນ ມັນກໍມີປະໂຫຍດ. ບາງເທື່ອກໍບໍ່ໄດ້ແຈກແທ້ ຫຼືວ່າແຈກກະໃຫ້ຄົນຮູ້ຈັກຂອງຕົວເອງເອົາໄປໂຊ ເພື່ອວ່າເປັນການໂປຣໂມດຂອງຟາມອີກວ່າ ໂອ້ ນີ້ເຮົາແຈກໃຫ້ຜູ້ນີ້ ທີ່ຈິງກໍຂອງລູກຟາມເຮົາເອງນີ້ແຫຼະ. ມັນກໍເປັນສິ່ງທີ່ເຮັດໃຫ້ເຄຣດິດເຮົາເສຍເນາະ. ຖ້າວ່າແຈກກໍຄືແຈກໄປເລີຍ. ຖ້າວ່າຄວາມສາມາດເນາະ ຖ້າໄກ່ເຮົາມັນດີແທ້ເນາະ ມັນບໍ່ຈຳເປັນຕ້ອງແຈກ ຢູ່ຊື່ໆ ເຂົາກໍໂທມາຊື້ ໂທມາປິດ. ມັນຕ້ອງເປັນແບບນີ້ ຟາມມັນຈຶ່ງເປັນແບບທີ່ໜ້າເຊື່ອຖືເນາະ ສຳລັບຂ້ອຍເອງເນາະ. ແຕ່ສຳລັບຄົນອື່ນອາດຈະມັກແບບໃດກະແລ້ວແຕ່ເນາະ. ຄືຖ້າແບບມັນມີການຕະຫຼາດແບບນີ້ຫຼາຍໆຫັ້ນນະ ກະຫຼີກໄວ້ໜ້ອຍໜຶ່ງກະດີ. ມັນກໍຈະເປັນອີກແບບໜຶ່ງ ຖ້າວ່າເນາະ ຟາມທີ່ອາດຈະບາງເທື່ອເນາະ ເຂົາກໍຈະບໍ່ໄດ້ໂປຣໂມດຕົວເອງຫຼາຍ ເພາະວ່າເຂົາຂາຍໄດ້ຫັ້ນນະ ເຂົາຂາຍໄດ້ແລ້ວແມ່ນ ເຂົາກໍອາດຈະມີນຳເຂົ້າມາທາງນອກມາ ແລ້ວກໍມາພັດທະນາເອງແດ່ ມາ ມີພໍ່ພັນເປັນຂອງຕົວເອງ ແບບມັນຈະມີເນາະ ມັນຈະມີຫຼາຍແບບ. ບາງຄົນເອົາມາຄືເອົາເລືອດມາແຕ່ ສາຍເລືອດມາຈາກເພື່ອນບ້ານເນາະ ມາເປັນຕົວອ້າງວ່າອັນນີ້ລູກຕົວດັງ ຈັ່ງຊັ້ນຈັ່ງຊີ້ຫັ້ນນະ. ອັນນີ້ມັນກະແມ່ນເອົາມາ ມັນກະເອົາມາປະສົມລູກ ມັນກະອາດຈະໄດ້ດີ ຫຼືບໍ່ດີ ມັນກະແລ້ວແຕ່ດວງເນາະ. ອັນນີ້ເຮົາກະເລືອກມາປະສົມ ມັນກະຈະເປັນອີກແບບໜຶ່ງ. ແລ້ວອີກແບບໜຶ່ງກະຄືເຂົານຳໄກ່ ອາດຈະບໍ່ວ່າຈະເປັນການນຳເຂົ້າ ຫຼືວ່າການຊື້ຈາກບໍລິເວນອ້ອມຂ້າງທີ່ວ່າມັນຕິດຕາຊຽນຫັ້ນນະ ແລ້ວເອົາມາຕີ ຕີລະເກັ່ງ ເກັ່ງລະຖືກຊຽນ ມັກຊຽນອັນນັ້ນ ວ່າລາວມາຜະລິດລູກເນາະ ແລ້ວຈ່າຍລູກມີຜົນງານ ຄືໂຕແບບນີ້ແຫຼະ ໂຕທີ່ວ່າຖ້າແບບເຮົາຈະເອົາມາໃຊ້ຫັ້ນນະ ເຮົາຈະເອົາລູກມັນມາໃຊ້ ກໍຄືມັນຈະດີແບບນີ້. ຄືໄກ່ມັນມີຊື່ເປັນຂອງຕົວເອງເນາະ ບໍ່ແມ່ນອ້າງພໍ່ມັນເນາະ. ຄືຖ້າເປັນໂຕໄກ່ມັນເກັ່ງເລີຍຫັ້ນນະ ແລ້ວມັນຈ່າຍລູກດີ ຄືເຮົາຄວນຈະເລືອກໂຕທີ່ມັນຈ່າຍລູກດີເລີຍ ແບບວ່າອາດຈະມີຫຼາຍບ່ອນບໍ່ ຫຼືວ່າຈັ່ງໃດ ມັນກະ ແຕ່ລະບ່ອນມັນກະບໍ່ຄືກັນເນາະ ອາດຈະມີທັງພາກເໜືອ ພາກກາງ ພາກໃຕ້ເນາະ ແຕ່ຂ້ອຍຢູ່ພາກກາງເນາະ ແລ້ວກະທາງໃຕ້ກະມີເນາະ. ອັນນັ້ນກະເປັນແບບນຳເຂົ້າ ບາງໂຕກະອາດຈະວ່າ ໂອ້ ຕີ 100M 200M 500M ເບາະ ປະມານນັ້ນ ມັນເປັນເງິນກີບ ມັນກະອາດຈະ ຕົວເລກມັນກະຈະສູງ ອາດຈະປະມານ 1000M ຫຼືວ່າອັນນັ້ນຂຶ້ນໄປເນາະ. ແມ່ນ ເຮົາກໍຕ້ອງມາເບິ່ງວ່າມັນຕີລະດັບນັ້ນ ແລ້ວເຮົາຕ້ອງມາເບິ່ງວ່າລູກມັນນະ ທີ່ເອົາໄປນະ ມັນເອົາໄປໃຊ້ໃນສະໜາມ ມັນມີຜົນງານບໍ່? ຖ້າວ່າລູກມັນບໍ່ມີຜົນງານເນາະ ກະຖືວ່າມັນກະຍາກໆໜ້ອຍໜຶ່ງ ແຕ່ວ່າຖ້າລູກມັນມີຜົນງານເນາະ ຈ່າຍໄປ ເຂົາແບ່ງໄປ 50 ໂຕຊີ້ນະ ແລ້ວລູກຄ້າຕອບກັບມາວ່າມີ 10 ໂຕ ໄດ້ຕີເທົ່ານັ້ນເທົ່ານີ້ ຈັ່ງຊັ້ນຈັ່ງຊີ້ຫັ້ນນະ ມັນມີຜົນງານ ມີເຄຣດິດ ມີອັນນັ້ນ ເຮົາກໍເລືອກແບບນັ້ນມາກໍໄດ້ ມັນກໍຈະເປັນຜົນດີຕໍ່ເຮົາ ເວລາເຮົາເອົາມາແລ້ວເຮົາມາພັດທະນາ ຫຼືບໍ່ກະ ຖ້າມັນມີເນາະ ກະໄປເອົາໂຕທີ່ຄັດຜ່ານຈາກຟາມເຂົາມາເລີຍ. ເຮົາໄປເບິ່ງໃນຟາມ ເຂົາໄປຕິດຕໍ່ເຂົາວ່າ ຂໍໂຕນີ້ ໂຕຜູ້ ແລະ ໂຕນີ້ເນາະ ເບິ່ງເອົາວ່າ ມາເບິ່ງມັນເຕະຈັກ 5 ນາທີ 10 ນາທີ ມັກຄັກລະມັກແບບນີ້ ມັກສະໄຕນີ້ ມັກ ແລ້ວປິດເຂົາ ປິດນຳເຂົາ. ແລ້ວກະບາງເທື່ອເຮົາກະຂໍທາງຟາມເຂົາ ຂ້ອຍຈະເອົາໂຕນີ້ ເຈົ້າມີແມ່ມັນບໍ່ ໂຕໜຶ່ງສອງໂຕບໍ່ ແລ້ວແຕ່ເຮົາຈະມັກ ຂ້ອຍມັກສະໄຕທີ່ວ່າເຈົ້າສາມາດຈັດໃຫ້ມັນເຂົ້າກັນໄດ້ບໍ່. ຖ້າຟາມເຂົາຈິງໃຈເນາະ ເຂົາກໍຈະເລືອກທີ່ວ່າ ເຮົາມີເນາະ ລູກມັນເປັນແບບນີ້ເນາະ ໂຕແມ່ມັນ ເຮົາກໍເອົາແບບນີ້ມາ ເພາະວ່າໂຕຟາມເຂົາເອງຫັ້ນແຫຼະ ເຂົາຮູ້ແລ້ວວ່າ ໂຕໃດມັນເປັນຈັ່ງໃດ ໂຕໃດມັນຈ່າຍເລືອດ ຈ່າຍລູກອອກມາແນວທາງຈັ່ງໃດ ຟາມມັນຮູ້. ຖ້າຟາມມັນຢາກຂາຍເສື້ອນະ ມັນເອົາໂຕຫຍັງມາຂາຍກໍໄດ້ເນາະ ແຕ່ຟາມເຂົາຈິງໃຈນະ ເຮົາກໍຊື້ເອົາໄປໃຊ້ ເອົາໄປໃຊ້ ຖ້າໄປແລ້ວມັນດີ ເຮົາກໍມາຊື້ຕໍ່. ອັນນີ້ມັນ ໂຕຟາມເຂົາກໍຈະໄດ້ເຄຣດິດ ມັນກໍແລ້ວແຕ່ວ່າຟາມເຂົາຈະເຮັດຈັ່ງໃດ ເຂົາຈະເອົາຫາເງິນຕອນນີ້ ຫຼືວ່າເຂົາຈະຫາເງິນເລື້ອຍໆ ກະເປັນເລື່ອງຂອງຟາມເຂົາ. ອັນນີ້ເຮົາກໍບໍ່ໄດ້ແນະນຳແບບຈັ່ງໃດຈັ່ງນັ້ນນະ ບໍ່ໄດ້ແນະນຳວ່າຊື້ຟາມຈັ່ງຊັ້ນຈັ່ງຊີ້ ແຕ່ມັນກະເປັນແບບປະສົບການແດ່ ເປັນແບບນັ້ນແດ່. ແຕ່ສຳລັບຟາມຂ້ອຍເອງເນາະ ມັນກະຍັງນ້ອຍ ກະຖ້າວ່າວ່າງກະໄປເບິ່ງໆໄດ້ ສ່ອງໆໄດ້. ທາງເພຈເນາະ ເຂົາຂຽນເປັນອຸດົມຟາມ ອຸດົມຟາມເນາະ ມັນເປັນພາສາອັງກິດ ແລ້ວກໍເປັນພາສາລາວ. ມັນກໍຈະເປັນຮູບໂປຣໄຟໄກ່ສີສົ້ມໆ ບາງເທື່ອເຂົາກໍອາດຈະໃສ່ລິງໃສ່ຫຍັງໄວ້ກ້ອງຄລິບກໍໄດ້, ແຕ່ຖ້າບາງເທື່ອຂ້ອຍກໍຂີ້ຄ້ານໃສ່ ຂ້ອຍກໍບໍ່ໄດ້ໃສ່ເນາະ. ອັນນີ້ກໍຈະມາເວົ້າຢູ່ປະມານນີ້ເນາະ.